ອຶດ ພັກຜ່ອນກິນນ້ຳ. ໄປຈ້ະ ຂອບໃຈ. ອຸ່ນ ຫາເຄຍກາເຟໄປນຳເດ້ ດຸເນາະ ຫາເຄຍກາເຟໄປນຳ. ອ່ອນ ສະອອນມັນລຸນ ມັກນີ້. ກະກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ຮັກຢູ່ຝັ່ງໄທຫຼາຍໆເດີ ທີ່ຝາກເງິນມາໃຫ້ລູກ ແລ້ວກະໃຫ້ລູກໄດ້ຊື້ຂອງກິນຂອງຢາກ ຄືລູກກະໄດ້ຊື້ຂອງກິນຂອງຢາກໃຫ້ພໍ່ແມ່ພີ່ນ້ອງທີ່ມາຊ່ວຍວຽກຂອງນ້ອງໃນມື້ນີ້ນັ້ນແຫຼະ ໄດ້ຊື້ນ້ຳຫວານ ແລ້ວກະຊື້ຜັກ ຊື້ຊີ້ນນີ້ແຫຼະ. ເປີດພາບມາກະທີ່ສວນຂອງນ້ອງເອງມື້ນີ້. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອັດຕູນ Channel. ມື້ນີ້ນ້ອງກະມາທີ່ສວນ ແລ້ວກະນ້ອງໄດ້ເອີ້ນພີ່ນ້ອງນີ້ແຫຼະ ນ້ອງໄດ້ເອີ້ນພີ່ນ້ອງທາງພໍ່ ແລ້ວກະເອີ້ນພີ່ນ້ອງທາງແມ່ມາຊ່ວຍນ້ອງນີ້ແຫຼະ ເພາະວ່າພວກນ້ອງກະບໍ່ມີໃຜເຮັດວຽກ ເອີ້ນ ແລ້ວກະມີງົບ ເພາະວ່າມີພໍ່ຮັກທາງ ພໍ່ຮັກຜູ້ໃຫຍ່ນີ້ແຫຼະ ຜູ້ໃຫຍ່ທາງຝັ່ງໄທ ເພິ່ນບອກວ່າອີ່ຕູນບໍ່ມີໃຜເຮັດວຽກ ເພິ່ນກະເລີຍໂອນເງິນມາໃຫ້ນ້ອງ ແລ້ວກະໃຫ້ນ້ອງນີ້ຫາຄົນມາເສຍຫຍ້າ ແລ້ວກະຈ້າງ ປະມານນີ້. ນ້ອງກະໄດ້ຫາ ຈັກຄົນນ້ອງກະຍັງບໍ່ທັນຮູ້ ເພາະວ່ານ້ອງກະ ຕອນໄປກະບໍ່ໄດ້ໄປນຳກັນ ນ້ອງນັ້ນຂີ່ລົດຈັກມາ ຂີ່ລົດຈັກມາ ກໍຄືລົດຈັກລຸງນັ້ນແຫຼະ ນ້ອງຂໍລົດຈັກລຸງ ແລ້ວກໍຂີ່ລົດຈັກມາ ແລ້ວກໍແວ່ໄປຊື້ຂອງກິນ ແວ່ໄປຊື້ຂອງກິນຢູ່ຮ້ານ. ຄັນວ່າຍ່າງນີ້ແມ່ນຈະບໍ່ໄດ້ໄປທາງຮ້ານ ຄັນວ່າຍ່າງກໍເລີຍຂໍລົດຈັກລຸງ ແວ່ແລ້ວໄປທາງນັ້ນ ແລ້ວກໍແວ່ໄປຊື້ຂອງກິນ. ຂອງກິນນັ້ນກໍເປັນເງິນຂອງພໍ່ຮັກຄືກັນ ເພິ່ນໂອນມາຕອນເຊົ້າໆນີ້ ນ້ອງກະຕື່ນແຕ່ເຊົ້າ ແລ້ວກະໄດ້ຄຸຍກັບພໍ່ ພໍ່ເພິ່ນກະເລີຍຢາກຊ່ວຍ ແລ້ວກະໂອນເງິນມາໃຫ້ປະມານ ເງິນໄທນີ້ກະປະມານ 800 ບາດ ແຕ່ວ່ານ້ອງຈະບໍ່ເວົ້າແນວນັ້ນ ນ້ອງຈະເວົ້າແບບ 800 ຄະແນນ ເພາະວ່າທາງພໍ່ເພິ່ນໃຫ້ເວົ້າ 800 ຄະແນນ ນ້ອງກໍເລີຍເວົ້າ ຕັ້ງແຕ່ຄລິບມື້ວານນີ້ ນ້ອງກໍເວົ້າ 500 ຄະແນນນັ້ນເອງ ແຕ່ທີ່ຈິງນ້ອງກໍຮູ້ວ່າມັນເປັນ 500 ບາດ ແຕ່ວ່ານ້ອງກະບໍ່ຢາກເວົ້າ. ຍັງຢູ່ຖຽງ ແຕ່ວ່າຜູ້ອື່ນນີ້ແມ່ນເຂົາໄປແລ້ວ ປະມານຈັກຄົນນ້ອງກໍຍັງບໍ່ຮູ້ ແຕ່ວ່າຈັກໜ້ອຍນ້ອງຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄປຖ່າຍໄປອັບເດດວ່າມັນມີຈັກຄົນແດ່ທີ່ມາ ເພາະວ່ານ້ອງກະໄປນຳຫຼັງ ໄປນຳຫຼັງນັ້ນແຫຼະ. ຄືນ້ອງກໍໄດ້ຊວນນ້ອງກະເດີຍມານຳ ຈັກວ່າເພິ່ນຊິມາຫຼືບໍ່ ອັນນີ້ກໍຍັງບໍ່ແນ່ນະ. ດຽວເຮົາໄປເບິ່ງກັນເລີຍ. ນີ້ປະມານນີ້. ຕອນເຊົ້າ ຕອນເຊົ້າໆ ຢູ່ບ່ອນນີ້ນີ້ແມ່ນນ້ອງໄປເສຍມື້ນັ້ນ ນ້ອງກໍໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່. ຍັງຫຼາຍຫຍ້ານີ້ ຕົ້ນເດ້ພໍ່ແມ່ ອ້າຍກໍບໍ່ໄດ້ຢູ່ບ້ານ. ນ້ອງກໍໄດ້ຊື້ຢູ່ນ້ຳຫວານ ນ້ຳຫວານ ແຕ່ມັນເປັນແບບນ້ຳມະຂາມນີ້ແຫຼະ ຊື້ 10 ປຸກ 10 ປຸກນ້ອຍໆນີ້ ຊື້ 10 ປຸກ. ແຕ່ວ່ານ້ອງໄປເບິ່ງຄົນນີ້ປະມານຈັກຄົນເນາະ ຊື້ 10 ປຸກ ແລ້ວກໍເອົາໃຫ້ພີ່ເອື້ອຍໜຶ່ງປຸກ ຍັງເຫຼືອຢູ່ເກົ້າປຸກ ເພາະວ່າຊິຊື້ຫຼາຍກະນ້ອງ ຊິຊື້ຫຼາຍກະນ້ອງຖືບໍ່ໄດ້ຫັ້ນນະ ຂີ່ລົດຈັກມາ ບໍ່ມີກະຕ່າ. ເອີ ຮອດແລ້ວ ຕາມຫາມາດົນ. ແລ້ວມຸມເດີງດາກະດຸເລີຍ. ດຸດັກເດີ ນ້ຳກິນ. ກະຕຸງກໍປ່ຽນກ້ອງຫຼັງລູກກະ ປຸ້ນນ້ອງກະເດີ ສະບາຍດີເດີ ເດີ ຄືບໍ່ປິດອັນນັ້ນນຳນະ. ເອີ ຕັ້ງແບບນີ້ເອົາ ເພາະວ່າປ່ຽນກ້ອງຫຼັງບໍ່ໄດ້. ເປັນຈັ່ງໃດນ້ອງກະເດີຍຊ່ວງນີ້ ສະບາຍດີຢູ່ບໍ່? ໂດຍ ສະບາຍດີ. ບໍ່ໄດ້ໃສ່ໄມ. ເຮັດວຽກຫຍັງຊ່ວງນີ້? ເສຍຫຍ້າ. ເສຍຫຍ້າຄືກັນບໍ່? ໂດຍ ຫຍ້າພູ. ພູຢູ່ໃສ? ພູນ. ງາມບໍ່ກາເຟພູຫັ້ນ? ບໍ່ງາມ ແບບນີ້ ແບບນີ້ແຫຼະ. ໂດຍ ແບບດຽວກັນ. ໂອ້ ກາເຟນີ້ ປູກມາກາເຟຫັ້ນຈັກປີລະ? 3 3 ປີ. ປີໜ້າກະໝາກລິ້ນລະເດ້ ຊິໄດ້ເກັບແຫຼະ. ຄັນວ່າງາມກະຊິໄດ້ເກັບແຫຼະ. ນ້ອງກະດົນລະ ບໍ່ໄດ້ພໍ້ນ້ອງກະເດີຍເພິ່ນ. ຮະ ຈະນ້ອຍ. ຈັກຄົນມາມື້ນີ້? ໄດ້ນັບບໍ່ຄົນ? ຈັກຄົນມາ? ບໍ່ຮູ້ ບໍ່ໄດ້ນັບ. ຍາກນາ ປ່ຽນກ້ອງຫຼັງບໍ່ໄດ້. ໜຶ່ງ ໜຶ່ງ ນ້ອງກະເດີຍ ສອງ ສາມ ສີ່ ຫ້າ ຫ້າຄົນ. ໂອ້ ເບິ່ງການເຮັດວຽກຫັ້ນ. ນ້ອງກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກ່ອນ ແລ້ວກະຈັກໜ້ອຍນ້ອງກະໄດ້ເຮັດວຽກໄປນຳກັນນີ້ແຫຼະ. ຄັນເມື່ອຍກະພັກເດີ. ເຮັດເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນ. ພໍ່ກັບແມ່ຢູ່ໃສບໍ່ຮູ້ ຊິຕາມຫາ. ພໍ້ແລ້ວ ພໍ້ກຸ່ມໜຶ່ງເອງຢູ່ພີ້. ກຸ່ມນັ້ນນີ້ແມ່ນຫ້າຄົນ ກຸ່ມນັ້ນແມ່ນຫ້າຄົນ ກຸ່ມນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກກັບພໍ່. ກຸ່ມນັ້ນແມ່ນຫ້າຄົນ. ໂອ້ຍ ເຈສະເລີຍພີ່ນ້ອງ ເພາະວ່າແດດ ເຈສະຍາກກະຕ່າຍຢູ່. ອັນນັ້ນແມ່ນນ້ອງ ອັນນີ້ແມ່ນຫຼານ ພີ່ນ້ອງທາງແມ່. ສະບາຍດີ ສະບາຍດີເດີ. ສະບາຍດີ ສະບາຍດີ. ຄິດເຫັນພາບເມື່ອວານນີ້ເດ້. ສະບາຍດີເບິດສູ່ຜູ້ສູ່ຄົນເດີ ທີ່ມາຊ່ອຍວຽກນ້ອງມື້ນີ້. ສະບາຍດີເດີ. ອັນນີ້ແມ່ນເອື້ອຍ ອັນນີ້ແມ່ນເອື້ອຍພີ່ນ້ອງທາງພໍ່. ຫັ້ນເດີ ນ້ຳກິນເດີ ຄັນເມື່ອຍກະພັກຜ່ອນເດີ ຄ່ອຍເຮັດ. ກຸ່ມນັ້ນນີ້ແມ່ນຈະອາຍແດ່ໜ້ອຍໜຶ່ງ ມີແຕ່ວ່ານ້ອງກະເດີຍປາກເວົ້ານຳນ້ອງ. ພຸ້ນພໍ. ຢູ່ນີ້ນີ້ແມ່ນເສຍຫຍ້າໄປນຳ ແລ້ວກະເຄຍກາເຟໄປນຳ ແຕ່ວ່າກຸ່ມນັ້ນນີ້ແມ່ນມີແຕ່ວ່າເສຍຫຍ້າຢ່າງດຽວ. ຄືຊິວ່າ ຄືຊິແມ່ນແບບຄ້າຍໆ ຄືຊິບໍ່ຢາກໄດ້ກາເຟຫັ້ນນະ ແບບເສຍຢ່າງດຽວເລີຍ ສາຍລຸຍ. ດຽວນ້ອງກະຊິເສຍຫຍ້ານຳກັນນີ້ແຫຼະ ນ້ອງກະຊິເສຍຫຍ້າຢູ່ກຸ່ມນີ້ ເພາະວ່າກະເທີນໄດ້ມານະ. ນ້ຳຫວານທີ່ນ້ອງຊື້ແມ່ນບໍ່ຄົບພີ່ນ້ອງເອີຍ ນ້ອງຊື້ຕອນແລກນະ ນ້ອງກະຊື້ 10 ປຸກ ແຕ່ວ່ານ້ອງເອົາໃຫ້ພີ່ເອື້ອຍອີກໜຶ່ງປຸກ ກະຍັງເຫຼືອຢູ່ເກົ້າປຸກ. ຄັນວ່າຈ່າຍໃຫ້ມີແຕ່ວ່າຄົນນອກນີ້ໜ້າຈະພໍຢູ່ ແຕ່ວ່າພໍ່ແມ່ແລ້ວກະນ້ອງນີ້ອາດຈະອົດໄດ້ ບໍ່ພໍ. ບໍ່ເປັນຫຍັງ ກະເຮົາກະເພື່ອຄົນອື່ນຫັ້ນນະ ເພາະວ່າຄົນອື່ນກະມາຊ່ວຍວຽກເຮົາທັນທີ. ຕັ້ງກ້ອງເດີ. ຖ້າຕັ້ງກ້ອງກ່ອນ. ເດີພີ່ນ້ອງເດີ ມາຊ່ວຍວຽກນຳກັນ. ຮ້ອນໆແບບນີ້ ດຽວນ້ອງຊິມາເອົານ້ຳຫວານ ກໍຄືແບບນ້ຳມະຂາມນີ້ແຫຼະ ນ້ອງກໍໄດ້ຊື້ມາ. ດຽວນ້ອງຊິມາເອົາຍາຍໄປໃຫ້ ໄປຢູ່ຖຽງ. ໂອເຄ ນີ້ ເອົາແກງ ພັກຜ່ອນ ຜ່ອນກິນນ້ຳ. າມາ. ພັກຜ່ອນກິນນ້ຳເດີແມ່. ບໍ່ພໍ ດຽວມື້ແລງໃຫ້ແມ່. ເອົາ ແມ່ກໍວ່າບໍ່ກິນ ເພາະວ່າເປັນກະເພາະ. ນາງ ພັກຜ່ອນເດີ. ເອົາ ທໍ່ນີ້ ເອົາເນາະ ທໍ່ ເຮັດທໍ່ຕົວ ຢ່າໄປອິງກັບໂຕ. ພັກຜ່ອນ ພັກຜ່ອນ ກິນນ້ຳ ເມື່ອຍ. ຊິພໍບໍ່ນໍນີ້ ຍັງໄປຫາກຸ່ມນັ້ນອີກ. ໃຫ້ພໍ່ໃຫ້ແມ່ນີ້ແມ່ນນ້ອງບໍ່ໃຫ້ ແລ້ວກໍໃຫ້ນ້ອງນຳ ເພາະວ່າມັນບໍ່ພໍ. ສອງມານ້ອງກັບແມ່ກໍເປັນກະເພາະ ແຕ່ວ່າຕອນແລງກໍນ້ອງກໍຊິຊື້ໃຫ້ພໍ່ຢູ່ ກັບໃຫ້ແມ່ເປັນໝາກໄມ້ນີ້ແຫຼະ ອີ່ຕົນ. ດຽວໄປຫາກຸ່ມນັ້ນກ່ອນເດີ. ຍັງເຫຼືອຢູ່ຫ້າປຸກ ຄືຊິພໍດີຢູ່. ໄປ. ໄປຫາກຸ່ມນ້ອງກະເດີຍເພິ່ນພຸ້ນ ນ້ອງກະເດີຍ. ພັກຜ່ອນເດີ ເມື່ອຍ ພັກຜ່ອນກິນນ້ຳ. ຫ້າຄົນບໍ່ຢູ່ນີ້? ລະມາດອງກູຢູ່ບິດ. ເອົາ ພັກຜ່ອນກິນນ້ຳເດີ. ອຶດ ອຶດ ພັກຜ່ອນກິນນ້ຳ. ເອົາຈ້ະ ຂອບໃຈ. ພັກຜ່ອນ ພັກຜ່ອນກິນນ້ຳ. ພັກຜ່ອນກິນນ້ຳເດີ ພໍດີໝົດ. ແຖວແລກນັ້ນແມ່ນພວກເພິ່ນສຸດແລ້ວ ອັນນີ້ມາຕໍ່ແຖວໃໝ່ອີກ. ເຮັດວຽກໄວຂະໜາດ. ກາເຟແຕ່ຍາວຢູ່ເດ້ ຍາວຢູ່ເດ້ ຍາວ. ອຸ່ນ ຫາເຄຍກາເຟໄປນຳເດ້ ດຸເນາະ ຫາເຄຍກາເຟໄປນຳ. ອ່ອນ ສະອອນມັນລຸນ ມັກນີ້ ເກັບ ເກັບ. ຊ່ວງນີ້ຕາມທີ່ນ້ອງຄິດຫັ້ນ ນ້ອງກໍຄິດວ່ານ້ອງກະເດີຍນີ້ກໍໄປຫາເຄຍກາເຟ ແຕ່ວ່າເພິ່ນກໍວ່າໄປເສຍຫຍ້າຄືກັນ ພຸ້ນ ຢູ່ພູພຸ້ນ ຫັ້ນ ອັນນັ້ນແມ່ນຕີນພູເລີຍ. ສວນຂອງນ້ອງນີ້ແມ່ນຈະຕິດກັບຕີນພູນີ້ແຫຼະ ໃກ້ໆພູນີ້. ນ້ອງຊິຈົບຄລິບຢູ່ນີ້ແຫຼະ ມີບ່ອນຮົ່ມແດ່. ເຄ. ພໍດີໝົດ ພໍດີຄົບເລີຍ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຄລິບນີ້ມີແຕ່ວ່ານ້ອງກໍຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າມື້ນີ້ນ້ອງໄດ້ໄປໃສແດ່ ແລ້ວກໍໄດ້ພາໃຜແດ່ໄປ ກໍຄືຢ່າງທີ່ໄດ້ອັບເດດຫັ້ນແຫຼະ ໄດ້ພາພີ່ນ້ອງມາຊ່ວຍວຽກ ແລ້ວກໍໄປເອີ້ນນ້ອງກະເດີຍນຳແດ່. ກະກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ຮັກຢູ່ຝັ່ງໄທຫຼາຍໆເດີ ທີ່ຝາກເງິນມາໃຫ້ລູກ ແລ້ວກະໃຫ້ລູກໄດ້ຊື້ຂອງກິນຂອງຢາກ ຄືລູກກະໄດ້ຊື້ຂອງກິນຂອງຢາກໃຫ້ພໍ່ແມ່ພີ່ນ້ອງທີ່ມາຊ່ວຍວຽກຂອງນ້ອງໃນມື້ນີ້ນັ້ນແຫຼະ ໄດ້ຊື້ນ້ຳຫວານ ແລ້ວກະຊື້ຜັກ ຊື້ຊີ້ນນີ້ແຫຼະ ໄປຊື້ຊີ້ນປະມານ 1 ໂລ ນ້ອງໄດ້ຊື້ຊີ້ນ ແຕ່ວ່ານ້ອງກະບໍ່ໄດ້ອັບເດດຕອນເຊົ້ານີ້ ເພາະວ່າຟ້າວແດ່ ເພາະວ່ານ້ອງກະຂີ່ລົດຜູ້ດຽວ ຈັບກ້ອງອີກກະມັນບໍ່ໄດ້. ກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພໍ່ເດີ. ແຕ່ວ່າການຂັບລົດຫຍັງກໍຂໍໃຫ້ໄປຕະຫຼອດປອດໄພນີ້ເດີ ສາທຸ. ໂອເຄ ຄລິບນີ້ກໍຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ມາພໍ້ກັນຄລິບໜ້າເດີ. ມາພໍ້ກັນຄລິບໜ້າ ກໍຄືມາພໍ້ກັນຄລິບຕໍ່ໄປນີ້ແຫຼະ ນ້ອງກະຊິໄດ້ອັບເດດຕໍ່ ແຕ່ວ່າຈົບຄລິບນີ້ແລ້ວ ນ້ອງກະຊິເມືອເຮັດຂອງກິນ ແຕ່ວ່ານ້ອງກະບໍ່ໄດ້ອັບເດດຕອນເຮັດຂອງກິນ ນ້ອງຊິອັບເດດຕອນເຮັດຂອງກິນແລ້ວ ແລ້ວກະຊິເອີ້ນມາກິນເຂົ້າກິນນ້ຳນີ້ແຫຼະ. ໄປແລ້ວ ບາຍບາຍ.